ສະບາຍດີເດີ ໂດຍ ໂດຍ ນີ້ບໍ່ເຮືອນຢູ່ເຮືອນນອນຂອງ ໂດຍ ໂດຍ ສະບາຍດີ ບ້ານລຸງເຮີມຕິນີ້ ສະບາຍດີ ສະບາຍດີ ໂດຍ ໂດຍ ພັກຜ່ອນ ພັກຜ່ອນກ່ອນບໍ່ ຖ້າທີມງານ ໂດຍ ທີມງານໄປໃສເບິດນີ້ ຍັງບໍ່ທັນມາແຕ່ວຽກ ຍັງບໍ່ທັນມາບໍ່ແກ້ວເອີຍ ໂດຍ ຖ້າຈັກໜ້ອຍ ພໍດີບໍ່ແກ້ວກໍລົງທາງໄປພຸ້ນເລີຍ ກາຍບ້ານພັກອີກ ແກ່ບໍ່ ບໍ່ ບໍ່ຍິນ ບົງກໍໄມ່ໄດ້ນະ ໂອ້ ປົບກ່ອນໄດ໋ ຢ້ານມັນໄຫຼ ຄັກຢູ່ແຫຼະນີ້ ຫຼັງໜຶ້ງເຂົ້າ ບ່າວຕູນຕິໜຶ້ງເຂົ້ານີ້ເນາະ ລຸງເຮີມກັບທີມງານຍັງບໍ່ມາ ພີ່ນ້ອງເອີຍເນາະ ເພິ່ນໄປໃສກໍ ຖ່າຍຄລິບນ້ອງປັອບ ໂອ້ ສາວປັອບນະບໍ່ ມີໄກ່ ໂອ້ ຂ້ອຍວ່າໝາກໝູແຫຼະ ໝາກຜັກ ໂອ້ ຂ້ອຍຄິດວ່າໝາກໝູ ອັນນ້ອງປັອບເພິ່ນເອົາໃຫ້ ໂອ້ ໜ່ວຍ ທີມງານ ໜ່ວຍເທົ່າໃດນີ້ ເພິ່ນໃຫ້ຊື່ໆ ໃຫ້ຊື່ໆ ຜູ້ວ່ານ້ອງເພິ່ນເອີ້ນຫຍັງນີ້ ແຕງ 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 ໝາກແຕງ ຊື່ວ່າໝາກແຕງ ໝາກແມ່ນ ໝາກໂຕ່ນ ໝາກ ໝາກໂຕ່ນ ໝາກຜັກ ໂດຍ ທີມງານໜຶ້ງເຂົ້າຖ້າເດີ ແຕ່ວ່າ ຊື້ກັບເຂົ້າກັບນ້ຳມາສູ່ກັນກິນເດີ ມີແຂກມີຄົນມາຢາມວ່າ ຄົນເພິ່ນມາຮອດຈອດເຖິງໄດ້. ເປີດ ເອົາ ພໍ່ແມ່ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ແລະ ສະຫວັດດີ ສະຫວັດດີຊ່ວງບັນຍາກາດມືດຄ່ຳລົງແລງ ພີ່ນ້ອງເອີຍເນາະ ພໍດີບ່າວແກ້ວກັບບ່າວໄລກໍມາຮອດບ້ານລຸງເຮີມແລ້ວ ພີ່ນ້ອງເອີຍເນາະ ໂອ້ ຈັກເພິ່ນຢູ່ບໍ່ ພີ່ນ້ອງເອີຍເນາະ ພໍດີເຂົ້າມາເບິ່ງເລີຍ ຕອນນີ້ກໍຢູ່ເຊໂປນ ພີ່ນ້ອງເອີຍເນາະ ປຶບ ປາໂທ້ ພາກັນນັ່ງຫີ້ມ ໂດຍ ສະບາຍດີເດີ ໂດຍ ໂດຍ ນີ້ບໍ່ເຮືອນຢູ່ເຮືອນນອນຂອງ ໂດຍ ໂດຍ ສະບາຍດີ ບ້ານລຸງເຮີມຕິນີ້ ສະບາຍດີ ສະບາຍດີ ໂດຍ ໂດຍ ພັກຜ່ອນ ພັກຜ່ອນກ່ອນບໍ່ ຖ້າທີມງານ ໂດຍ ທີມງານໄປໃສເບິດນີ້ ຍັງບໍ່ທັນມາແຕ່ວຽກ ຍັງບໍ່ທັນມາບໍ່ແກ້ວເອີຍ ໂດຍ ຖ້າຈັກໜ້ອຍ ພໍດີບໍ່ ເຂົ້າແລ້ວໄປຖ້າເພິ່ນ ໂດຍ ພໍດີບ່າວແກ້ວກໍລົງທາງໄປພຸ້ນເລີຍ ກາຍບ້ານພັກ ອີກ ແກ່ບໍ່ ບໍ່ ກາຍ ບໍ່ຍິນ ກາຍຂຶ້ນເທິງເລີຍ ພໍດີຮອດປາພຸ້ນແຫຼະ ປາເຫຼົ່າບໍ່ ມີປາ ລົງຫ້ອງພັກຫັ້ນເດ້ ພັກໄອ້ຫຍັງ ວາລິນບໍ່ ອີຫຍັງນີ້ແຫຼະ ໄພລິນນີ້ແຫຼະ ໄພລິນ ໂດຍ ກາຍ ບ້ານຊະແລ້ວ ກາຍຫຍັງກັນພຸ້ນ ຮະ ພາກັນກາຍບໍ່? ຂ້ອຍບໍ່ໄດ້ກາຍ ກໍຈອດຖ້າເພິ່ນຢູ່ນີ້ ຖີບແກໃຫ້ ພາກັນກາຍຂ້ອຍເລີຍ ນຳໜ້າກ່ອນ ຂ້ອຍ ຂ້ອຍນະ ມີລົດຄັນໜຶ່ງເດ້ ແລ້ວຂ້ອຍນຳລົດຄັນນັ້ນໄປເລີຍ ຄິດວ່າບ່າວໄລແລ້ວຫັ້ນນະ ກໍເລີຍຕາມກົ້ນເພິ່ນໄປ ຕາມໄປເລີຍ ພໍດີຂີ່ໄປພຸ້ນນະ ຄືແປກໆຢູ່ ຄັນບໍ່ເຫັນບ້ານພັກກໍຊິແລ່ນໄປເລີຍ ບໍ່ໄດ້ຍິນ ຮອດຊາຍແດນຄັກຢູ່ ເອີ ໄດ້ເພິ່ນເນາະ ເອີ ແຮງກໍຄືໄດ້ຮອດແທ້ວ່າໄດ້ຕິ ໂດຍ ມາຄັ້ງແລກ ເປັນແບບນີ້ແຫຼະພີ່ນ້ອງເອີຍເນາະ ຊິຮົກແນວນີ້ແຫຼະ ໂດຍ ນອນນີ້ແຫຼະ ບໍ່ແລງກໍແຫຼະ ໄວລຸ້ນເນາະ ເຮັດຄືນອນເຝົ້າກອງບຸນນີ້ ແບບນີ້ແຫຼະໄວລຸ້ນຢູ່ເນາະ ນອນເຝົ້າກອງບຸນ ໄປນອນຕົວມາບາດ ຫ້ອງພາຍໃນນີ້ນະ ກະສະອາດສະອ້າງຢູ່ເດ້ນີ້ນະ ມີຫ້ອງນອກຫ້ອງນ້ຳຢູ່ເດ້ ເອີ ບ້ານລຸງເຮີມ ເຮືອນຫຼັງໃຫຍ່ເນາະ ເພິ່ນກໍໄດ້ ໂດຍ ໄດ້ຢູ່ບໍ່? ອໍ ໂດຍ ກຳລັງໜຶ້ງເຂົ້າ ໜຶ້ງເຂົ້າ ໜຶ້ງນ້ຳ ໂຕ ຄົວຢູ່ຄົວກິນກັນ ໂດຍ ເປັນໃດບ່າວໄລ ເຈົ້າກໍເຄີຍມາຢູ່ຕິ? ໂອ້ ຂ້ອຍຕະຫຼອດເນາະ ຂ້ອຍນະ ຕະຫຼອດບໍ່? ໂດຍ ເອີ ຕົ້ມໄມ້ເລີຍ ຂ້ອຍຈື່ຢູ່ໄດ໋ຕຽງນີ້ນະ ເຫັນເພິ່ນອັນກິນເຂົ້າຕະຫຼອດຢູ່ໄດ໋ ຕຽງນອນ ໜໍ່ໄມ້ຫຍັງນີ້? ໜໍ່ໄມ້ບົງ ໜໍ່ໄມ້ໄຮ່ນີ້ແຫຼະ ໂອ້ ປົບກ່ອນໄດ໋ ຢ້ານມັນໄຫຼ ເອີ ຄັກຢູ່ແຫຼະນີ້ ຫຼັງໜຶ້ງເຂົ້າ ບ່າວຕູນຕິໜຶ້ງເຂົ້ານີ້ເນາະ ລຸງເຮີມກັບທີມງານຍັງບໍ່ມາ ພີ່ນ້ອງເອີຍເນາະ. ເພິ່ນໄປໃສກໍ? ຖ່າຍຄລິບນ້ອງປັອບ. ໂອ້ ສາວປັອບນະບໍ່? ວິວດີບໍ່? ຈັ່ງຫວະ ມື້ອື່ນລຸຍຕິ? ໂດຍ ມື້ອື່ນຈຶ່ງໄປເບິ່ງເຮົາ. ໂດຍ ອະໄລຍັງບໍ່ທັນໄດ້ຈັກເທື່ອຢູ່. ສາວປັອບ ມື້ອື່ນຊິໄດ້ຍ້າຍບ່ອນຢູ່ບ່ອນນອນບໍ່ຈັກນີ້ເນາະ. ມັນໄກໂພດ. ໂດຍ ຍ້າຍໄປຢູ່ໃສບາດ? ມາຢູ່ຍະ. ເນາະ ໄປກໍໄດ້ ນັ້ນນະ. ໂອ້ ອັນຂອງພັກໝ່ອງຖືກນະ ມັນໄກ ບໍ່? ປະມານ 30 ຫຼັກບໍ່ ຂຶ້ນມາພີ້? ປະມານນັ້ນ. ກະສ່ຳເຮົາມາດົງເຫັນນັ້ນແຫຼະ ແຖວດົງເຫັນ. ແມ່ນ. ໂດຍ ແຖວດົງເຫັນ ດົງໝາກຢາງຫັ້ນແຫຼະ ສ່ຳເຮົາໄປຫັ້ນແຫຼະ ກະບໍ່ໄກປານໃດ ກະບໍ່ພໍເທົ່າໃດ 4-5 ໂມງເຮົາເລີກງານກະເມືອ. ໂດຍ ແລ້ວຄັນໄປເຊໂປນນະ ໝ່ອງກິນເຂົ້າກິນນ້ຳມັນກໍສະບາຍ. ໂດຍ ສະດວກສະບາຍແຖວ. ແມ່ນ ຢູ່ນີ້ບໍ່ມີຕິຮ້ານຄ້າອີ່ຫຍັງເນາະ ມັນຈັກຍາກ. ມີແຕ່ຮ້ານຊີ້ນດາດ ກິນຕະຫຼອດຕິເນາະ ມາພີ້. ບໍ່ແລ້ວ ບໍ່ມີເງິນ. ບໍ່ມີເງິນ ມີແຕ່ຊື້ໄວ້ໃຫ້ກິນກັນແນວນີ້ນະ. ໂດຍ ຊື້ຮ່ວມກັນແລ້ວມາກິນເນາະ. ເກັບຜູ້ 10 ຜູ້ 20. ໂດຍ ເດັນ ຈື່ຢູ່ຕຽງນີ້ ຕຽງເພິ່ນນັ່ງກິນເຂົ້າຕະຫຼອດ. ໂດຍ ຕຽງກໍບໍ່ແປງເລີຍເນາະ ມັນເສເວໄປນີ້. ຈັກຊິແປງແນວໃດ. ເປັນຕາມ່ວນຢູ່ພີ່ນ້ອງເອີຍເນາະ ຢູ່ຫຼາຍຄູ່ຫຼາຍຄົນ. ແມ່ນ ມ່ວນ ໆ ປານທະຫານແລ້ວໄດ໋ນີ້ເນາະ. ໂດຍ ປານທະຫານໄປສາລະເວເຄື່ອນທັບແບບນີ້ແຫຼະ ໄປຢູ່ປ່າຢູ່ດົງ ກໍສ່ຳຢູ່ປ່າແຫຼະເນາະ. ໜໍ່ໄມ້ກຳລັງອອກເດ້ຊ່ວງນີ້. ໂດຍ ຈັກໜ້ອຍໜໍ່ໃຫຍ່ອີກ ຍອດໃຫຍ່ອີກ. ເຈົ້າທີ່ເຄີຍບອກເລກຢູ່ບໍ່ຢູ່ນີ້ເນາະ ແຕ່ລະເທື່ອ? ບໍ່ຖືກ ບໍ່ຖືກ. ຄິດວ່າລຸງເຮີມ ລຸງເຮີມຖືກເລື້ອຍ. ເຈົ້າຂອງເຮືອນເດ້. ໂອ້ ເຈົ້າຂອງເຮືອນເນາະ ເຈົ້າເຮືອນ ເຈົ້າເຮືອນ ເຈົ້າເຮືອນຕ້ອງໄດ້ຖືກໃດ໋. ລ້າງຖ້ວຍລ້າງບ່ວງແຈນີ້ແຫຼະ. ຄັກຢູ່ແບບນີ້. ຄັກແລ້ວບັດນີ້ນະ ມັນມີຟືນມີໄຟຮອບເບິດເດ້. ໂດຍ ແຕ່ເກົ່າບໍ່ມີຕິ ມືດຕິ? ແມ່ນ ມີນ້ຳດອກນີ້ ແຕ່ມັນ ເພິ່ນຊື້ມາໃສ່ບໍ່ນີ້? ແມ່ນ ເພິ່ນມາຕໍ່ໄຟໃຫ້. ເກັບເງິນມາ ບໍ່ ມີທັງຜູ້ໃຫຍ່ທັງບ່າວຊຽງບໍ່ ເພິ່ນມາເດີນໄຟໃຫ້. ອໍ ຜູ້ໃຫຍ່ທັງບ່າວຊຽງ. ເຮືອນນີ້ກະເປັນທາງຜູ້ໃຫຍ່ເພິ່ນເຊົ່າໃຫ້ຢູ່. ໂດຍ ເດືອນເທົ່າໃດນີ້ ປີບໍ່? ປີ ປີລະ ປີ 15 ລ້ານ 15 ລ້ານ. ກໍໂອເຄ ໂອເຄເນາະ. ຄັນເຮົາໄປເຊົ່າເປັນຫ້ອງພັກຢູ່. ໂດຍ ແຕ່ວ່າເຈົ້າຂອງເຮືອນນີ້ແມ່ນຂອງລຸງເຮີມ. ກະຂຶ້ນຊື່ໃສ່ ຂຶ້ນຊື່ ແຕ່ວ່ານຳລວມທີມງານເບິດນີ້ແຫຼະ. ໂດຍ ຢູ່ກໍຢູ່ຫັ້ນນະ ແລ້ວກະນຳບ່າວຊຽງກະຫຼັງໜຶ່ງ ໃຜຊິໄປຢູ່ກໍໄປນະ. ໄກບໍ່ເຮືອນລາວ? ຜູ້ຢູ່ເທິງ. ລາວນອນຜູ້ດຽວ. ແມ່ນແລ້ວນະ ແຕ່ວ່າໄລ່ວ່າຊິໄປຢູ່ນຳ ແຕ່ວ່າມັນບໍ່ມີທີ່ນົງທີ່ນອນອີ່ຫຍັງແດ່ ພື້ນມັນກໍຕ່ຳແລ້ວ ເຮົາຕ້ອງໃສ່ຕຽງອີ່ຫຍັງ ເຮົາຢ້ານງູຢ້ານຫຍັງຫັ້ນນະ. ໂດຍ ບໍ່ໄດ້ກໍເລີຍຍັງບໍ່ໄດ້ໄປຢູ່ ມີເງິນກ່ອນຊື້ທີ່ນົງທີ່ນອນ ຊື້ຕຽງອີ່ຫຍັງ. ໂດຍ ມັນຈຶ່ງຄື ມັນຈຶ່ງຢູ່ໄດ້ຫັ້ນນະ ແບບວ່າ ບ່າວຊຽງຕິເອົາຂອງຝາກມາໃຫ້ບ່າວລີ. ແມ່ນໆ ບ່າວຊຽງ ໂດຍ ເຂົາປູກຜັກບົ້ງປູກຜັກເຕັມຢູ່ແຖວ ກໍ ແບບ ໝ່ອງລາວຢູ່ນະ ກຳແພງອ້ອມເບິດເລີຍເດ້. ໂອ້ ເປັນຮົ້ວ ໂອ້ ຄັກ ຄັກເນາະ. ມື້ໃໝ່ຊິໄປຢ້ຽມເພິ່ນເນາະ. ໂດຍ ໄປຢ້ຽມຍາມຖາມຂ່າວເພິ່ນ ໄປຢ້ຽມເບິ່ງ. ໂດຍ ດຽວຊິພາໄປດອກ. ຄິດວ່າຊິໄດ້ເຈີລຸງເຮີມ. ດຽວກໍມາ ດຽວກໍມາ. ເຈີແຕ່ລຸງ ບ່າວຕູນຜູ້ດຽວ ພີ່ນ້ອງເອີຍເນາະ. ດຽວກໍມາ. ທາງນີ້ບ່ອນໄວ້ເຄື່ອງຂອງຕິ? ຮະ? ເຮືອນຫຼັງໃຫຍ່ນີ້ເນາະ. ແມ່ນ ເດ້ ເປັນບ້ານ ຮ້ານຊິນດາດເນາະ. ບໍ່ມີເງິນແລ້ວ ອົດກິນກ່ອນ. ຖືກເລກມື້ແລງນີ້. ໂດຍ ຖືກເລກມື້ແລງກ່ອນ. ໂດຍ ມື້ອື່ນພຸ້ນແຫຼະ. ມື້ແລງພັນເຫັນເລກກ່ອນ. ແລ້ວມື້ແລງຊື້ມື້ນີ້ແລ້ວນະ ຫາເພິ່ນໃຫ້ໂຊກເດ້. ຊື້ມື້ນີ້ເລີຍບໍ່? ຊື້ມື້ນີ້ເລີຍລະ. ມີບ່ອນສົ່ງບໍ່? ມີ. ສົ່ງເລີຍ. ນີ້ ທະບຽນລົດ. ທະບຽນລົດນີ້ບໍ່? ແນ່ນອນບໍ່? ມັນອອກຕະຫຼອດເດ້ ທະບຽນລົດຂ້ອຍນີ້ນະ. ຂ້ອຍແຮງບ່ອຍ ເລກຄວາຍ ເລກ 68 ມັນອອກນະ ຂ້ອຍຖືກ ຂ້ອຍຖືກ ພໍດີເມຍບໍ່ເອົາເງິນໃຫ້. ເອີ ຖືກເອື້ອຍໄກ່ແມ່ນບໍ່? ແມ່ນ ຫຼຸບແລ້ວ ຖືກນຳເລື້ອຍຢູ່ໃດ. ໂດຍ. ທະບຽນລົດຂ້ອຍນີ້ ເບົາລີແຮ່ງຖືກສອງເທື່ອພຸ້ນແຫຼະ. ທະບຽນລົດເຈົ້ານີ້ນະ 89. ຜ້າຫົ່ມຜ້າປົກ ອີຫຍັງອັນນີ້ ບ່ອນຈອດລົດບໍ່ ກະລາລົດຕິ ໝ່ອງນັ້ນແຫຼະ ໝ່ອງເຮົາຕາກເສື້ອຜົ້ງເສື້ອຜ້າອີຫຍັງ. ກໍຢາກຈອດລົດກໍຈອດຢູ່ນີ້. ໂດຍ. ແມ່ນເບິດ. ຕອນເຫັນບ່າວຫຍັງກໍ ບ່າວລາວເພິ່ນມາຖ່າຍນະ ລາວຢືນຢູ່ພີ້ແຫຼະ ມັນມືດເດ້ຕອນນັ້ນນະ. ໂດຍ. ລາວມາເອົາອີຫຍັງກໍ ລາວມາເອົາໝໍ້ບໍ ປະມານນັ້ນແຫຼະ. ມັນຫຼາຍ ມືດຕອນນັ້ນນະ ຈື່ຢູ່ ຫຼາຍຄລິບມັນຈຳບໍ່ໄດ້ ວ່າມັນຫຼາຍຄລິບວ່າ. ໂດຍ. ແຕ່ລະຄລິບແຕ່ລະຜູ້ລະຄົນກະ ໃນເຮືອນນີ້ກະມື້ໜຶ່ງສອງສາມຄລິບກະມີ. ໂດຍ. ໄດ້ຫຍັງກິນແລງບໍ່ຕູນ? ວ່າໄດ້ໜຶ້ງເຂົ້າຖ້າທີມງານນະ. ກໍ ຮອດມັນໜຶ້ງເຂົ້າຖ້າເພິ່ນ. ເຫັນແຕ່ໝາກໜາມນີ້ບໍ່? ຮະ? ຊິກິນແຕ່ໝາກຜັກນີ້ບໍ່? ມີໄກ່ ແກງ ໂອ້ ຂ້ອຍວ່າໝາກໝູ່ແຫຼະ. ໝາກຜັກ. ໂອ້ ຂ້ອຍຄິດວ່າໝາກໝູ່ ອັນນ້ອງປັອບເພິ່ນເອົາໃຫ້. ໂອ້ ໜ່ວຍ ທີມງານ ໜ່ວຍເທົ່າໃດນີ້? ເພິ່ນໃຫ້ຊື່ ໆ ໃຫ້ຊື່ໆ. ຮູ້ວ່ານ້ອງເພິ່ນເອີ້ນຫຍັງນີ້? ແຕງ. ແຕງ ແຕງ. ໝາກແຕງ. ຊື່ວ່າໝາກແຕງ. ໝາກແຕງ. ບໍ່ແມ່ນ ໝາກໂຕ່ນ ໝາກໂຕ່ນ ໝາກຜັກ. ເອີ ແຕ່ມັນເປັນພັນພຸ້ມຊື່. ໂດຍ ແກງກັບອັນນ່າ ຊີ້ນໄກ່ຫຍັງຕ່າງໆ. ຍາມມື້ເຊົ້າ ໃຜຕື່ນແຕ່ເຊົ້າກໍຕົ້ມນ້ຳຊົງກິນເດີ ກາໂຟງກາເຟ. ອັນນີ້ບໍ່ ບໍ່ແກ້ວບໍ່ເຄີຍກິນນະ. ບໍ່ເຄີຍບໍ່? ບໍ່. ແລະ ງຽບເຫງົາແດ່. ໂດຍ. ຕວດຖ່າຍງານຢູ່. ແມ່ນ. ກາເຟ M100 ກິນບໍ່ໄດ້. ດີແລ້ວບໍ່ແກ້ວເອີຍ ບໍ່ກິນ ບໍ່ກິນມັນດີເດ້. ໂດຍ ເຮົາສຸຂະພາບອ່ອນເພຍເດ້. ຄືເຮົານີ້ ຫ້ວຍ ບໍ່ໄດ້ ຂ້ອຍ ແຕ່ກາເຟນີ້ຂ້ອຍກໍບໍ່ປານໃດ ຄັນພວກເຄື່ອງຊູກຳລັງນີ້ກິນຢູ່ ພວກ M100. ໂດຍ. ອີຫຍັງນີ້ກິນຢູ່ ແຕ່ວ່າກາເຟນີ້ກໍບໍ່ປານໃດຂ້ອຍກໍ ເພາະວ່າມັນກໍຄືເວົ້າຫັ້ນແຫຼະ ແຕ່ວ່າເຮົາມັນກັບລື່ນແຫຼະ ເນາະ ລື່ນເນາະ ຜູ້ລື່ນ ຄັນ ແມ່ນ ຄືເບົາລີຄືກັນ ລາວວ່າຄັນບໍ່ກິນແລ້ວກະຂັບລົດກໍບໍ່ຢາກໄຫວ ລາວວ່າ. ບອກທີມງານກ່ອນ. ດຸມື້ດຽວຕິ. ບໍ່ໄດ້ ມື້ໃດມາທັນກໍໜຶ້ງຢູ່ໄດ໋. ວ່າ ໂດຍ ທີມງານໜຶ້ງເຂົ້າຖ້າເດີ ແຕ່ວ່າ ຊື້ກັບເຂົ້າກັບນ້ຳມາສູ່ກັນກິນເດີ. ມີແຂກມີຄົນມາຢາມວ່າ ຄົນເພິ່ນມາຮອດຈອດເຖິງໄດ້. ຫຼົງທາງໄດ້ນີ້ໄດ໋. ມາເດີ ມາເດີ ຫຼົງທາງມາແຕ່ພຸ້ນ. ແມ່ນ ຫຼົງທາງມາແຕ່ດົງເຫັນພຸ້ນ. ມາແຕ່ດົງເຫັນ. ບໍ່ທັນໄດ້ນັ້ນ ກາຍກິນນີ້ເກືອບຮອດເຮືອນນ້ອງໃຈດີ ເນາະ ຈັກແນ່ ໂອ້ ຂຶ້ນໄປ ແລ່ນນຳກໍບໍ່ທັນ. ຂຶ້ນໄປໜ້ອຍໜຶ່ງກໍ ເອົ້າ ຂ້ອຍຕາມຄົນບໍ່ ເອົ້າ ມາຮອດເຮືອນຄືເຮືອນມືດຄຶ້ມຢູ່. ເອົ້າ ຂ້ອຍແວະແລ້ວ ນຶກວ່າໄປຖ່າຍງານອີກຊະດອກ. ໄລ່ນຳກໍບໍ່ທັນບາດນີ້ ຮອດຮ້ານເອື້ອຍແລ້ວຫາຈອດບາດນີ້ ກັບລົງມາໂທຫາສອງສາມສາຍຍັງບໍ່ຮັບຢູ່. ໂອ້ ບໍ່ໄດ້ຍິນເນາະ ແລ່ນວູ ເຫັນແຕ່ເຫັນບ້ານພັກນະ ຄືຊິແມ່ນນີ້ແຫຼະ ຄືອັນບ້ານພັກໂຕ ແມ່ນແຫຼະ ກໍເລີຍຂີ່ລົງອີກໄດ໋ ຮອດປ່າເດ້ ຮອດໂຄ້ງພຸ້ນນະ ແລ້ວກໍເລີຍ ຄັນແມ່ນໄປຮອດວັດສີຊ່ວຍອີກ ເພິ່ນມີສັນຍານ. ສວຍເລີຍແຫຼະ ແຕ່ວ່ານ້ຳເນາະ. ຈັກຊິເຮັດແນວໃດແລ້ວບັດນີ້. ໂອ້ ກະໂທໄດ້ກະກັບລົງມາ ບໍ່ເປັນຫຍັງດອກ. ເປັນຊ່ວງໃດ ສັນຍານນີ້ກໍໄດ້ ຢ້ານແດ່ໃດ໋ ມັນປ່ຽວເດ້. ແຖວນັ້ນມັນປ່ຽວເດ້ ບໍ່ໄດ້ມີຄ່ອຍມີບ້ານຄົນນະ ໂດຍ ເປັນປ່າເດ້. ຄິດຢາກຈອດລົດຢູ່ຫັ້ນນະ ຢ້ານຢູ່ໃດ໋ ມີຄົນແລ່ນລົດຢູ່ ເຮົາບໍ່ເຄີຍຜ່ານເດ້ ມາຄັ້ງແລກກໍຫຼົງທາງຊ້ຳ ໂອ້ຍ. ໄດ້ເດ້ ໄດ້ເດ້ ຄັນເທັດ. ໂອ້ຍ ຄັ້ງແລກກໍຫຼົງທາງຈັກ ຄັ້ງແລກກໍຫຼົງທາງ ໄດ້ເດ້. ຕົກຫາກະເຊົາ ກຳລັງຊິນັບມື້ຈັກແລງ ພໍແຮງແລ້ວນີ້ ຕົກໃໝ່ ບ້ານເຮົາ ເລີຍ ຕຳແຮງບຸຍ ຈັບອຶ່ງຕົວນັ້ນໄດ້ກ່ອນເນາະ. ອຶ່ງຫຼາຍຢູ່ປະຕູນ ຖາມລາຄາໂດດ. 150,000 ໂລໜຶ່ງ. ໂອ້ ລົງແລ້ວຊັ້ນ. ຕະກີ້ເຈົ້າຖາມເທົ່າໃດ? 300,000 ຕໍ່ໂລ 300,000. ບໍ່ ບ່າວຕູນ ມື້ອື່ນເຈົ້າຊິກັບບໍ່? ຮະ? ກໍວ່າຊັ້ນແຫຼະ ກໍຟັງເບິ່ງອີກຕົວຈິງອີກເທື່ອໜຶ່ງ. ໂອ້ ບໍ່ໄດ້ເລີຍ ໃຫ້ເວົ້າຄຳຂາດໂລດໃດ. ຟັງເບິ່ງ ຟັງເບິ່ງ ກ່ອນ ເນາະ ຂຶ້ນມາແລ້ວກໍພາເລາະແດ່ເນາະ. ແມ່ນ ພາເລາະແດ່ ຈັກມື້ຈັກໃດນີ້ນະ ພໍໄດ້ເປີດຫູເປີດຕານີ້ນະ. ຫຼາຍ ບ່າວແກ້ວເລາະແດ່ ຫຼາຍຢູ່ ທີມງານກໍຫຼາຍຢູ່. ໂດຍ ເອົາເບິ່ງແຈ້ງຈັ່ງວ່າກັນ. ໂດຍ ກໍບໍ່ເປັນຫຍັງ ຄັນຢາກລົງກໍລົງ. ໃຊ່ເນາະ ເຮົາຂຶ້ນມາໂບດເມືອ. ໂດຍ ບໍ່ຄັກແຫຼະ ເມືອປະເລີຍເນາະ. ເຮັດກວ່າເມືອຊິມີຫຍັງຫັ້ນນະ ຢູ່ບ້ານເຮົານະ. ມີແຕ່ວຽກບໍ່ໄດ້ເລີຍ. ມີບໍ່? ໂອ້ ປ້ານໄຮ່ໃສ່ກັນນາເວີຍ. ໂອ້ ຊິອອກໃກ້ໄຮ່ໃກ້ນາຢູ່ບໍ່? ຄົນດຸອີ່ຫຼີເດ້ນະເນາະ. ຂ້ອຍກໍຍັງໄດ້ ບ່າວຕູນເອີຍ ນາຂ້ອຍແຮ່ງສາມທົ່ງບໍ່ໄດ້ ຂ້ອຍຍັງບໍ່ທັນໄຖຈັກທົ່ງຊ້ຳນີ້. ບໍ່ຍາກກໍດີ ບ່າວແກ້ວເອີຍ. ເພາະວ່າມັນບໍ່ມີຜູ້ເຮັດ ປ້າລຸງເພິ່ນລົງໄປໄຖເດ້. ໂອ້ ແຕ່ກ່ອນນະຍັງວ່າປ້າລຸງເພິ່ນເຮັດ ແລ້ວກໍຂ້ອຍພໍໄດ້ຊ່ອຍແຮງ ເອົາຊື້ນ້ຳເໝືອກນ້ຳມັນໃຫ້. ໂດຍ ຂ້ອຍບໍ່ເຮັດ ກໍແຕ່ວ່າປີນີ້ບັດຈັກຊິໄດ້ໃດລະ ຢອດເຮົາບໍ່ຕູນ ຄິດຊັ້ນແຫຼະ ບໍ່ໄດ້. ຂ້ອຍກໍຍັງວ່າ ຊິຈ້າງເພິ່ນຢອດເຮົາ. ຂ້ອຍນັ້ນນາສອງສາມໄຮ່ ຂ້ອຍຍັງຊິຢອດຂ້ອຍ. ບໍ່ ແຕ່ວ່າດົກລຳນີ້ ໂອ້ ບໍ່ໄຫວມັນເລີຍ ສອງຄົນຂ້ອຍນະ. ໂດຍ ຢູ່ກັບເມຍນັ້ນສາມລູກ ຜູ້ທີ່ຍາກ. ໂອ້ ເອົາອີກຜູ້ໜຶ່ງຊະ. ຂ້ອຍນະຫຼາຍຄົນຢູ່ນະ ແຕ່ວ່າບໍ່ມີຄົນເຮັດ. ກໍຄືເຈົ້າເຫັນນັ້ນແຫຼະ. ກໍຊ່ຳຂ້ອຍກັບເມຍສອງຄົນ ບັດນີ້ບັດເມຍຜູ້ດຽວ ບັດນີ້ເຮົາມານີ້. ແມ່ນ ເຮົາພັດມີງານເດ້ເນາະ. ເງິນແລ່ນພຸ້ນແລ່ນພີ້ ຊ່ຳຜູ້ດຽວນະ. ໂອ້ຍ ຈັກຊິວ່າແນວໃດ ຊ່ຳເມຍຜູ້ດຽວ. ຂ້ອຍແຕ່ລະປີມີແຕ່ຂໍໄອ້ນ້ອງຫັ້ນແຫຼະ ສອງສາມຄົນມາໄຖຊ່ອຍ. ຜູ້ຫຍັງເດ້ ຜູ້ໄຖຜູ້ຂ້າງ. ແມ່ນ ໄດ້ຢູ່ ລຳບາກ ແລ້ວກໍຈັ່ງວ່າເມຍວ່າມາເດີ ຄຳມາກໍປາດກັນນາ ກັນນາຂາດລະລໍ ຖ້າຝົນຕົກສອງຮອບ ນ້ຳບໍ່ໄດ້ຢູ່ ບ້ານກ້າແລ້ວ ຄັນວ່າຊິອັນດຳເອົາກໍ ໂດຍ ຊິຫວ່ານ ຕັດສິນໃຈວ່າຊິຫວ່ານເອົາ ຢອດເອົາ. ຫາກແຖວເຊໂປນນະ ອັນນັ້ນນ້ຳບໍ່ອັ່ງເດ້ ແຕ່ວ່າ ມັນກໍບໍ່ຄັກປານນັ້ນແຫຼະ ມັນຢອດກໍບໍ່ຄັກ ເພາະວ່າດິນມັນປຽກເບິດເລີຍເດ້. ນັ້ນແຫຼະ ຈັ່ງວ່າ ເຮັດລ້ອມແຫ້ງບໍ່ ແນວນັ້ນແຫຼະ ຄັນຢອດນະປະຕູນ. ແຕ່ວ່າຢອດກ່ອນໜ້ານັ້ນກໍຄັກເນາະ. ແມ່ນ ຝົນຕົກລົງມາແລ້ວນ້ຳຂັງ ມັນຍັງຊິແດດຢູ່ຕິ. ຈັ່ງວ່າ ຢ້ານມັນແດດ ມັນກະແດງອີກຈັກໜ້ອຍ. ມັນຕ້ອງແລ້ງຢູ່ແລ້ວນະ. ແມ່ນ ແລ້ງໄດ້ເບິ່ງ ຝົນຕົກແຕ່ຫົວປີ. ແມ່ນ ແດດສອງຫົນຈັກເນາະ. ຕົກກໍຊ່ຳຕົກຄືຝົນເດືອນເກົ້າເນາະ ມັນລົງມາພິລຶກພິໂລເລີຍ ໝົດມື້ ໝົດຄືນອີກມັນເຮັດ. ຢູ່ພີ້ຄືເຫັນແລ້ວ ຊິລະ ໄປຄຶ້ມມາຕົກແນ່ ແລ້ວກໍແລ້ວ. ໂດຍ ເຂົາມາຂາຍອຶ່ງຕິແຖວນີ້. ໂອ້ຍ ຫາຍາກເດີ ບໍ່ຄືທາງເຮົາໃດ ບໍ່ແກ້ວເອີຍ. ມັນບໍ່ມີບໍ່? ບໍ່ມີ ຫາຍາກ ແຖວນີ້ບໍ່ມີອຶ່ງ. ມັນຢູ່ພູເນາະ ພູຢູ່ດົງ ມັນເຫັນ ຄົນຢູ່ທາງເຮົາບໍ່ຮູ້ ຄິດວ່າທາງພີ້ຫຼາຍເດ້. ເອົ້າ ເພາະວ່າຄັນເຂດເມືອງພີນນະມີ. ແມ່ນ ແຖວນັ້ນ ອາກາດຮ້ອນ ມາພີ້ບັດເຢັນເດ້ ອຶ່ງບໍ່ຢູ່ຕິ. ບໍ່ເຂົ້າໃຈຄືກັນ. ຄືແຖວເຮົານະ ຢູ່ໃຕ້ເອົາບໍ່ມີໃດ ຄັນລົງມາແຖວແຕງລະມີ. ແມ່ນນັ້ນ ຈັກເປັນແນວໃດວະ ຕົວອື່ນ ກັນຢູ່ທາງພີ້ ຄິດວ່າຊິຫຼາຍ ບໍ່ໄດ້ຫຼາຍໃດ. ບໍ່ມີ ບໍ່ຄືທາງບ້ານເຮົາ ທາງບ້ານເຮົານະ ໂອ້ຍ ຫຼາຍໂພດ. ໂດຍ ມັນຈັກຈັ່ງໃດ ບອກບໍ່ຖືກຂ້ອຍກໍໄດ້. ຕົກຂຽດນີ້ພໍມີຢູ່ ເຮົາອະ ໄປຈ້າງ ຕົກຂຽດເຫັນຢູ່ ເຫັນເພິ່ນນັ້ນຢູ່. ພໍກິນບໍ່ໜ້ອຍເນາະ ບໍ່ບຸນນຳມາເຂົ້າ. ໃຊ່ ພໍຢູ່ດອກ ພໍຢູ່ດອກ ເຮົາກໍກິນເຂົ້າຢູ່ເດ້. ແຕ່ວ່າກິນເຂົ້າປົງເຂົ້າປຸ້ນກັນຢູ່. ຜູ້ໃດມີທັງຜູ້ໃຫຍ່ທັງບໍ່ເພິ່ງ. ໂອ້ ອັນ ເນື່ອງຈາກວັນຄ້າຍວັນເກີດ ຕົງວັນເກີດ ແລ້ວກໍເລີຍວ່າຢາກລ້ຽງທັງນ້ອງໆ ແລະທີມງານວ່າຊັ້ນ. ໃຜເຮັດ ໂດຍ ເຂົ້າປຸ້ນ? ລຸງເຮີມບໍ່? ເຮັດຢູ່ພຸ້ນເລີຍບໍ່? ເຮືອນນ້ອງໃຈດີ. ໂອ້ ຕອນເວັນນະ. ອໍ ຕອນເວັນໄດ້ກິນຕົ້ມໄກ່ ລາບໄກ່ ແລ້ວກໍໄດ້ກິນໄດ້ຮ່ວມເພິ່ນໂລດ ແລ້ວພໍດີຂ້ອຍແລ່ນລົງໄປຫາທັງນ້ອງ ນ້ອງກໍນ້ອງແພດ ນ້ອງແພດ ກໍເລີຍ ແມ່ນ ກໍເລີຍຂຶ້ນມາ ແລ້ວກໍພໍ້ເຈົ້ານັ້ນແຫຼະ. ໂດຍ ກໍເລີຍຂຶ້ນຕໍ່ເລີຍ. ຕອນແລງເພິ່ນວ່າເພິ່ນກິນ ຂ້ອຍກໍ ໂດຍ ໂດຍ ບ່າວແກ້ວເພິ່ນບຸກເຂົ້າຫ້ວຍເຍີ້ງມື້ນີ້ ບໍ່ ເອີ ຍັງໃກ້ຢູ່ຊັ້ນ. ຢາກໄປຫາອັນເດ້ ພໍ່ຕູ້ອີ່ຫຍັງເກາະ ຕູ້ປຸນແກັບ ຕູ້ປຸນແກັບ ມີຄົນຮູ້ຈັກລາວເດ້ ແລ້ວກໍເລີຍໄປຖາມຂ່າວເພິ່ນຈັກໜ້ອຍ. ແກັບ ໃຫຍ່ແລ້ວບໍ່ລູກເນາະ? ໃຫຍ່ຢູ່ ເຂົາມີບັນຫາແລ້ວເດ້ ຂ່າວວ່າ ບໃດ ຊິປະກັບເມຍອີກແຫຼະ. ປະກັບເມຍ ເມຍປະ. ເມຍບໍ່ຊິປະ? ແມ່ນ. ປະວ່າເມຍມີຊູ້ບໍ່? ເມຍມີຊູ້ລາວວ່າ. ຊູ້ແລ້ວ ເມຍກໍເມຍອາຍຸນ້ອຍ. ແມ່ນ. ຊູ້ນະ. ຜົວເພິ່ນອາຍຸຫຼາຍເດ້ ກໍຈະວ່າ. ໃຜ? ເພິ່ນບໍ່ດີບໍ່? ບໍ່ແມ່ນ. ບໍ່ບຸນ. ບໍ່ບຸນ. ມາແລ້ວ ມາແລ້ວ. ທີມງານມາແລ້ວພີ່ນ້ອງເອີຍ ພວກ ນີ້ແຫຼະ ເກີດລົດບໍ່? ເກີດ ລົດບໍ່? ໄດ້ຢູ່ ໄດ້ຢູ່. ຄືຊິໄດ້ຢູ່ດອກ ນີ້. ບອງສະລະນຽງ. ໂອ້ very good. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີຄລິບນີ້ກະບ່າວແກ້ວອຳລາກ່ອນເດີ ຂໍຂອບອົກຂອບໃຈເດີ ໂຊກໝານລ່ຳລວຍ. ຕອນນີ້ກະຢູ່ບ້ານລຸງເຮີມ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າໄຂ້ຢ່າຊົນ ໂຊກໝານລ່ຳລວຍ.